ມານອີກແລ້ວທຸກຄົນເອີຍ ໂຕກົບນີ້. ໄປອີກແລ້ວທຸກຄົນເອີຍ ໂຕກໍໃຫຍ່ຊຸມ ສາມໂຕແລ້ວ. ມາເລ່ນສະລຳເຈົ້ານີ້ ສາມໂຕ ສາມໂຕ ສາມໂຕແລ້ວທຸກຄົນເອີຍ. ມັກໂຕໃຫຍ່ໆ ຊິ ໂຕໃຫຍ່ໆ ບໍ່? ກໍເປັນໂຕທີເທົ່າໃດ? ໂຕທີຫົກບໍ່? ອັນນີ້ແມ່ນໂຕທີຫົກເນາະ. ໂອ້ ໂຕມີແຕ່ໂຕບັກໃຫຍ່ທຸກຄົນເອີຍ ຖືວ່າໝານສົມຄວນນີ້ ໝານ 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 ໝານ. ສະບາຍດີ ສະບາຍດີເນາະ ທ່ານຜູ້ຊົມ FC ທຸກທ່ານເນາະ ມັນກະຍິນດີຕ້ອນຮັບເນາະ ເຂົ້າສູ່ຊ່ອງນ້ອຍໂຄດສົມບັດເນາະທຸກຄົນ. ກະມື້ນີ້ກະຈະໄປຫາກັນກົບເນາະທຸກຄົນ ໄປສອງຄົນກັບລູກຊາຍເນາະທຸກຄົນເນາະ. ກະໂຕນີ້ແມ່ນທົ່ງນາເນາະ ທົ່ງນາເປັນນາຂອງພໍ່ໂຕນີ້ເນາະທຸກຄົນເອີຍ. ແລ້ວເຮົາຊິໄປຫາກັນກົບເນາະ ຫຼືວ່າເຍືອງກົບເນາະທຸກຄົນ. ບໍ່ຮູ້ວ່າຊິໝານຫຼືບໍ່ເນາະທຸກຄົນເອີຍ ແຕ່ຈັ່ງໃດກໍຕິດຕາມໄປເບິ່ງນຳກັນເນາະ ວ່າຈະໝານຫຼືບໍ່ເນາະ ຈະໄດ້ກົບຫຼືບໍ່ໄດ້. ແຕ່ວ່າທ້ອງຟ້າກໍຄຶ້ມຕອນນີ້ ກໍຝົນກໍຕົກຍິໆ ໜ້ອຍໜຶ່ງເນາະທຸກຄົນເນາະ. ເອົາ ຈັ່ງໃດກໍໄປລຸ້ນນຳກັນເນາະ. ອັນນີ້ກໍຍັງກາງເວັນຢູ່ ດຽວຊິເລາະເບິ່ງເຂົ້າໃນນາຈັກໜ້ອຍໜຶ່ງເນາະ ແລ້ວຊິໄປກັນກົບເນາະ. ໄປເລາະເບິ່ງເຂົ້າກ່ອນທຸກຄົນ. ອັນນີ້ກໍມາຮອດທົ່ງນາແລ້ວເນາະທຸກຄົນເອີຍ. ນີ້ກະໂຕນີ້ຢູ່ລຸ່ມສຸດກໍເປັນຊອກໄຮ່ເນາະ ແຕ່ວ່າໄຮ່ໂຕນີ້ມັນກໍຍາວໄປແດ່ໜ້ອຍໜຶ່ງເນາະ. ອັນນີ້ກໍເປັນໂດຍພຸ້ນ ໂຕສຸດໄຮ່ແມ່ນໄມ້ໂຕຂາວໆ ເຫັນບໍ່? ເຊິ່ງນີ້ ໂຕນີ້ແມ່ນສຸດໄຮ່ເນາະ ສຸດໄຮ່ໜຶ່ງ ແລ້ວກໍລົງລຸ່ມຮອດໂຄກກໍຊອກໄຮ່ເນາະ. ກໍເຂົ້າກໍເປັນເຂົ້າກາງເນາະທຸກຄົນ ກຳລັງ ເຂົ້າກໍບໍ່ຄ່ອຍງາມປານໃດເນາະ ກຳລັງຊິອອກເນາະທຸກຄົນເອີຍ. ໄປຕໍ່ອີກເນາະ. ນີ້ສ່ວນຫຼາຍແມ່ນເຂົ້າໂຕສູງຫຼາຍກວ່າເນາະທຸກຄົນເອີຍ ແຕ່ວ່າມັນກໍປົນຄືກັນນີ້. ສູງ ເບິ່ງ ສູງກໍປະມານນີ້ ຖ້ວມຫົວເດັກນ້ອຍເນາະ ທາງລົງກໍຖ້ວມເລີຍ. ບ່ອນງາມ ບ່ອນນີ້ກໍແນ່ນອນຕ້ອງຖ້ວມເລີຍທຸກຄົນເອີຍ. ໂອ້ ເສຍດາຍເນາະທຸກຄົນເອີຍ ເພາະລົມກໍແຮງເນາະ ເຂົ້າກໍເລີ່ມອອກດອກ. ແຕ່ເຂົ້າໂຕນີ້ມັນກະຊິເປັນ ຊິສຸກແລ້ວເນາະນີ້ ມັນກໍເປັນຮ່ວງແບບນີ້ແຫຼະ. ນີ້ຄືກັນນີ້ ອັນນີ້ກັບໂຕລຸ່ມນີ້ ໂຕນີ້ ໂຕຂ້າງນີ້ກໍເປັນເຂົ້າລຸ້ນດຽວເນາະ. ພີ່ນ້ອງເອີຍ ຄືເນາະ ພີ່ນ້ອງເນາະ ທຸກຄົນ ມື້ນີ້ບໍ່ຮູ້ວ່າຈະໄດ້ການກົບຫຼືບໍ່ເນາະທຸກຄົນ ແຕ່ວ່າເບິ່ງທ້ອງຟ້າກະມືດເລີຍເນາະທຸກຄົນເອີຍ ຈັກຊິໄດ້ການຫຼືບໍ່ ເບິ່ງ. ນີ້ຄວາມເພິ່ນກຽມຕົວນີ້ ບັນຊວນມາ ສະບາຍດີ ບັນຊວນ ສະບາຍດີ ເດີ ບັນຊວນນະ ເຈົ້າ ເຈົ້າ ຂອງກໍບໍ່ມີຜ້າເນາະທຸກຄົນເອີຍ ເຊັດບັດນີ້. ແຕ່ວ່າຍັງເວັນຢູ່ເນາະທຸກຄົນເອີຍ. ດຽວຈັກໜ້ອຍໃຫ້ມັນມືດໆ ກ່ອນຈຶ່ງຫາເຍືອງເນາະ. ຍັງເວັນຢູ່ເນາະທຸກຄົນເອີຍ ແຕ່ວ່າເຮົາກະຖ້າໃຫ້ມັນມືດຄັກກ່ອນຈຶ່ງໄປຫາເຍືອງເນາະ ຫາການເນາະທຸກຄົນ. ແຕ່ວ່າບໍ່ຈັກແນວໃດແລ້ວ ຝົນນີ້ ຖ້າຝົນບໍ່ຕົກກໍໂອເຄຢູ່ເນາະທຸກຄົນ ຖ້າຝົນຕົກກໍຊິໄດ້ເມືອເນາະທຸກຄົນ ຊິໄດ້ເມືອ ຊິໄດ້ກັບເຮືອນເນາະທຸກຄົນ ຖ້າຝົນຕົກ. ຖ້າຝົນບໍ່ຕົກເຮົາກໍໄປການຕໍ່ເນາະ ແຕ່ວ່າເຮົາໄປທາງນັ້ນກໍໄດ້ຢູ່ກົບ ໄປມື້ນັ້ນໄປໜ້ອຍດຽວເນາະ ກໍໄດ້ປະມານ ໜ້າຈະປະມານໂລນີ້ແຫຼະທຸກຄົນ ໄປກໍບໍ່ໄກປານໃດ ໄປປະມານ 1 ຊົ່ວໂມງນີ້ແຫຼະ ແຕ່ວ່າໄດ້ປະມານໂລໜຶ່ງໄປທາງນັ້ນເນາະທຸກຄົນ. ແຕ່ວ່າທາງນີ້ບໍ່ຮູ້ຄືກັນ ແຕ່ກີ້ກໍເຄີຍໄດ້ຄືກັນເນາະ ຫ້ວຍໂຕນີ້ກໍເຄີຍໄດ້ກົບ ແຕ່ວ່າປີນີ້ບໍ່ຮູ້ວ່າເຂົາເຈົ້າຊອກຫາແລ້ວເນາະ ມັນກໍບໍ່ຮູ້ວ່າຊິໄດ້ຫຼືບໍ່ ແຕ່ກໍໄປນຳກັນຫັ້ນແຫຼະ ໄປເບິ່ງ ບໍ່ມີແນວຊອກເນາະທຸກຄົນ ກໍເລີຍບໍ່ມີແນວຊອກ ກໍເລີຍໄປຊອກເບິ່ງເນາະ ໄປຫາເບິ່ງເນາະທຸກຄົນ ທາງເຫິງແລ້ວກໍ ແຕ່ວ່າຟ້າກໍຮ້ອງຢູ່ເລື້ອຍໆເນາະ ຈັກຊິຕົກຈັກບໍ່ຕົກນີ້ ແມ່ມັບແມ່ມັບຢູ່. ຫາເຫຍື່ອກົບທຸກຄົນເອີຍ ອັນນີ້ກຳລັງເຫຍື່ອໄດ້ໄປແລ້ວໜຶ່ງໂຕເນາະ ໂຕທີສອງຍິງ ແຕ່ວ່າຖືກໜ້ອຍໜຶ່ງມັນຫຼຸດທຸກຄົນເອີຍ. ກົບ ຍິງກົບໂຕບັກໃຫຍ່ນີ້ທຸກຄົນ ວ້າວ ເຫັນບໍ່ ເຫັນແລ້ວຫຼືຍັງນີ້ ເຊັດ ເຊັດ ມັນຊິຫຼຸດເນາະ. ນີ້ ທຸກຄົນເອີຍ ໝານ ໝານ ໝານອີກແລ້ວ ສອງໂຕແລ້ວ. ໄດ້ໄປແລ້ວສອງໂຕເນາະທຸກຄົນເອີຍ. ເຫັນຢູ່ກົບ ແຕ່ວ່າມັນຢູ່ຕາມນ້ຳເດີ ມັນມຸດເລີຍ ເຫັນເຮົາແລ້ວມັນມຸດເລີຍ ໃສ່ນ້ຳເລີຍ. ພຸ້ນຢູ່ພາກພຸ້ນ ໂຕກົບເນາະທຸກຄົນ ຊິໄປຍິງກ່ອນເນາະທຸກຄົນເອີຍ. ເຮີມັນຫຍັງ ອັນນີ້ໂຕກົບນະ ເບິ່ງຊິໄປຍິງກ່ອນທຸກຄົນເອີຍ. ໄປມາຈາກຄອນໂຕນີ້ນີ້ ຂ້າມນ້ຳເນາະ ຈຶ່ງມາຍິງໄດ້ນີ້. ໂອ້ ຕອນນີ້ກໍຖືກແລ້ວທຸກຄົນເອີຍ. ໝານ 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 ໝານອີກແລ້ວທຸກຄົນເອີຍ ໂຕກົບເນາະ. ນີ້ເດ້ ໂຕຫອຍ ຈັບມັນ ຈັບປະ ຈັບປະນີ້. ເຮົາກໍໄດ້ໄປອີກແລ້ວທຸກຄົນເອີຍ ໂຕກໍໃຫຍ່ຊຸມ ສາມໂຕແລ້ວ. ມາເລ່ນສະລຳເຈົ້ານີ້ ສາມໂຕ ສາມໂຕ ສາມໂຕແລ້ວທຸກຄົນເອີຍ. ມັກໂຕໃຫຍ່ໆ ຊິ ໂຕໃຫຍ່ໆ ບໍ່? ທຸກຄົນ ເອົາ ເອົາ ໄດ້ແລ້ວ ໄດ້ແລ້ວທຸກຄົນນີ້ ໂຕບັກໃຫຍ່ນີ້ ເຫັນບໍ່ທຸກຄົນເອີຍ? ອ່ະ ໄດ້ແລ້ວ ຊິລຳ ໂຕທີສີ່ ນີ້ ໂອ້ ເຫັດຕາບນະທຸກຄົນ ແຕ່ວ່າມັນກໍຕາບໃຫຍ່ ນີ້ ໂຕກົບກໍບໍ່ຢາກເຫັນແລ້ວເນາະທຸກຄົນ ບໍ່ແມ່ນຍ້ອນຝົນ ມັນຕົກແລ້ວຕອນນີ້ເນາະ ຝົນ ແຕ່ວ່າຕົກຍັງບໍ່ແຮງເທື່ອ ເປັນຈີ່ຫຼໍເນາະທຸກຄົນເອີຍ ເຫັນຫຼັງ ໂຕກົບເນາະ ທາງໜ້າທຸກຄົນເນາະ ຊິໄປຍິງກົບເນາະ ອັນເດ ໂຕກົບເດ ເຫັນບໍ່ທຸກຄົນ? ມັນຊິບໍ່ເຫັນເນາະ. ໄດ້ແລ້ວທຸກຄົນເອີຍ ໄດ້ແລ້ວໂຕກົບທຸກຄົນເນາະ ເຫັນຢູ່ບໍ່ນີ້? ນີ້ເດ້ ຂະໃຫຍ່ສົມຄວນຢູ່ເດ້ທຸກຄົນເອີຍ ນີ້ ເຫັນບໍ່ທຸກຄົນເອີຍ? ໃຫຍ່ສົມຄວນຢູ່ເດ້ ໃຫຍ່ສົມຄວນຢູ່ເດ້. ໂອ້ ໝານ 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 ໝານອີກແລ້ວທຸກຄົນເອີຍ ໂຕກົບນີ້ ກໍເປັນໂຕທີເທົ່າໃດ? ໂຕທີຫົກບໍ? ອັນນີ້ແມ່ນໂຕທີຫົກເນາະ. ໂອ້ ໂຕມີແຕ່ໂຕບັກໃຫຍ່ທຸກຄົນເອີຍ ຖືວ່າໝານສົມຄວນນີ້ ໝານ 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 ໝານ. ເຫັນຢູ່ບໍ່? ໂຕກົບເນາະ ເປັນກົບໂຕນ້ອຍ ເບິ່ງຊິໄປຍິງກ່ອນ. ອ້າວ ໄປແລ້ວທຸກຄົນ. ລົງໃສ່ຮ່ອງໂຕນີ້ນະທຸກຄົນ. ອັນນີ້ກໍໄດ້ແລ້ວທຸກຄົນເອີຍ ເປັນກົບກໍບໍ່ໄດ້ໃຫຍ່ປານໃດເນາະ ເປັນກົບໂຕນ້ອຍ. ປັນໂຕທີຫົກທີເຈັດປະມານນີ້ແຫຼະ. ທຸກຄົນເອີຍ ອັນໂຕກົບເຫັນຢູ່ບໍ່? ອີກແລ້ວ ໂຕກົບນີ້ ເຫັນບໍ່? ໂຕກົບນີ້ ປາໂທ້ ທຸກຄົນເອີຍ ໝານ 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 ຄືນນີ້ຖືວ່າໝານສຸດຍອດເລີຍທຸກຄົນເອີຍ ຖືວ່າໝານສຸດຍອດເລີຍ ໝານສຸດຍອດເລີຍ. ປາໂທ້ ໂຕກົບກໍໂຕບັກໃຫຍ່ອີກນີ້ ເຂົາກໍໄດ້ໃຫຍ່ ເຂົາກໍ ເຫັນບໍ່? ໂຕບັກໃຫຍ່ນີ້. ໂອ້ ເມື່ອກີ້ນີ້ໂຕນຊ້ຳເນາະທຸກຄົນ ບໍ່ໄດ້ຍິງຊ້ຳ ເສຍດາຍເດ້ ບໍ່ສາມເລີຍບ່ອນນີ້ເນາະທຸກຄົນເອີຍ ແຕ່ວ່າໄດ້ແຕ່ສອງໂຕ. ໂຕກົບນະທຸກຄົນ ໂຕກົບອັນເດ ແມ່ນໂຕກົບນະ ເຫັນບໍ່ ເຫັນບໍ່? ໄດ້ອີກແລ້ວທຸກຄົນເອີຍ ເຫັນບໍ່ ໂຕກົບນີ້ ໂຕບັກໃຫຍ່ສົມຄວນນີ້ທຸກຄົນ ນີ້ ເຫັນບໍ່? ໂອ້ ໝານ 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 ຖືວ່າໝານສົມຄວນ. ວ້າວ ທຸກຄົນເອີຍ ໄດ້ອີກແລ້ວ ໂຕໃຫຍ່ອີກແລ້ວທຸກຄົນເອີຍ. ເນື່ອງຈາກເຮົາໄດ້ຊຶງຫົວໂພນໂຕນີ້ເນາະ ກີ້ນີ້ເນາະ ນີ້ ຊຶງຫົວໂພນໂຕນີ້ ນີ້ກໍໄດ້ອີກແລ້ວ ນີ້ ເມື່ອກີ້ນີ້ກໍໄດ້ຊຶງໂພນນີ້ ເຮົາມາໄດ້ອີກ ມັນຢູ່ໃກ້ໆກັນສອງໂຕແລ້ວເນາະທຸກຄົນເອີຍ. ໄດ້ແລ້ວທຸກຄົນເອີຍ ເປັນໂຕທີເທົ່າໃດ? 10 ປາຍແລ້ວເນາະ ຄົງ 10 ປາຍໂຕແລ້ວເນາະ ແມ່ນບໍ່? 10 ປາຍ ມັນກວ່າ 10 ມັນກວ່າ 10 10 ປາຍຫະ ມັນກວ່າ 10 ມີແຕ່ໂຕບັກໃຫຍ່ທຸກຄົນເອີຍ ໂຕກົບກວ່າແລ້ວ 10 ໂຕນີ້. ຮະ ເດີ ກໍຈະ ເຮົາກໍຊິໄດ້ກັບບ້ານແລ້ວເນາະທຸກຄົນເອີຍ. ຕອນນີ້ກໍ ແຕ່ວ່າເຮົາກໍຊິໄປທາງນັ້ນເນາະ ເຮົາຊິກັບບ້ານແລ້ວ ເພາະວ່າກົບກໍໄດ້ຫຼາຍສົມຄວນເນາະ 10 ກວ່າໂຕພຸ້ນແຫຼະທຸກຄົນເອີຍ. ຖືວ່າກຸ້ມຄ່າແລ້ວເນາະ ໄປກໍບໍ່ເຫິງປານໃດ ເພາະວ່າໂຄມອັນນີ້ກໍໝົດແລ້ວ ໂຄມໂຕນ້ອຍໆນີ້ ໄປເບິ່ງນີ້ ເຮົາບໍ່ຢາກເຫັນຮຸ່ງຫຍັງແລ້ວ ຊິໄດ້ກັບບ້ານແລ້ວບັດນີ້. ໂອ້ ລືມເນາະທຸກຄົນ ບ່ອນ ແລ້ວກໍຊິແວ່ເອົາບ່ອນ ຊິແວ່ເອົາງູເຫົ່າເນາະ ໂຕເຮົາຕີປະຢູ່ທາງໜ້າພຸ້ນເນາະ ທາງຫຼັງເນາະ ແລ້ວກໍກັບຄືນກໍເປັນທາງໜ້າເນາະທຸກຄົນ. ແຕ່ວ່າຕອນນັ້ນຕອນຕີງູມັນຕື່ນເຕັ້ນເນາະທຸກຄົນ ບໍ່ໄດ້ຖ່າຍໃຫ້ທຸກຄົນເນາະ ເປັນງູເຫົ່າເນາະທຸກຄົນເອີຍ. ຈັກໜ້ອຍກໍຊິເຫັນຢູ່ດອກເນາະ. ນີ້ເນາະທຸກຄົນ ທີ່ເຮົາວ່າງູເຫົ່າເນາະ ທີ່ເຮົາຂ້ານັ້ນເນາະທຸກຄົນ ແຕ່ວ່າເຮົາກໍບໍ່ໄດ້ຈັບ ເອົາໄມ້ກາຍແບບນີ້ເນາະທຸກຄົນເອີຍ. ເປັນງູເຫົ່າເນາະ ແຕ່ວ່າບໍ່ມີພ້າຊິຕັດຫົວ. ເດ້ ເບິ່ງນີ້ ເລີຍປາໃຫ້ປານໃດ ປາຫໍ່ເລີຍ ເຈົ້ານະ ເຈົ້າ ນີ້ນະ ປານໃດແລ້ວໄປ ກົບ ກົບ ໂດຍ ເບິ່ງ ນີ້ທຸກຄົນເອີຍ ສິ່ງທີ່ເຮົາໄດ້ກົບກໍຫຼາຍສົມຄວນເດ້ທຸກຄົນເອີຍ. ນີ້ ຂອບໃຈເດີທຸກຄົນ ຂອບໃຈທ່ານຜູ້ຊົມ FC ທຸກທ່ານເດີ ທີ່ຕິດຕາມ ແລະ ຮັບຊົມເດີ. ບັດນີ້ກໍຊິໄດ້ກັບບ້ານແລ້ວທຸກຄົນເອີຍ. ໄປການກົບເນາະ ການກົບກໍໝານສົມຄວນ ໂຄດໝານເລີຍທຸກຄົນເອີຍ. ໄປໜ້ອຍດຽວເນາະ ປະມານ 1 ຊົ່ວໂມງນັ້ນແຫຼະ ຫຼືຊົ່ວໂມງປາຍໆໜ້ອຍໜຶ່ງທຸກຄົນ. ກໍສ່ຳນີ້ໄດ້ ໂອ້ ຖືວ່າສຸດຍອດເລີຍ. ເອົາເນາະທຸກຄົນເອີຍ ຕອນນີ້ເຮົາກໍຈະໄດ້ກັບບ້ານແລ້ວເນາະທຸກຄົນເນາະ. ຈັ່ງໃດກໍຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມເນາະທຸກຄົນເອີຍ. ເອົາ ຂອບໃຈເດີ.